ເຄ ເຮົາມາເບິ່ງຢູ່ໃນຂໍ້ທີ 6 ຂອງບົດເສັງນັກຮຽນເກັ່ງຊັ້ນ ມ.7 ເນາະ ໃນສົກຮຽນ 2024-2025 ເຊິ່ງວ່າເປັນບົດເສັງຂັ້ນເມືອງຂອງແຂວງນະຄອນຫຼວງທົ່ວທຸກເມືອງເນາະ. ເປັນແນວໃດ ເຮົາໄປອ່ານຄຳຖາມເບິ່ງນຳກັນ. ຄືໃນນີ້ແມ່ນຄຳຖາມເພິ່ນໃຫ້ມາແມ່ນໂຄ້ງເນາະ ໂຄ້ງສາຍຫຼອດໄຟຟ້າວົງໜຶ່ງເນາະ ປະກອບມີ 15 ຮອບ 15 ຮອບ ມີເສັ້ນຜ່າໃຈກາງ 100 ເສັ້ນຜ່າໃຈກາງແມ່ນເປັນ 120 ຊັງຕີເນາະ ແລ້ວກໍມີກະແສໄຟຟ້າແລ່ນຜ່ານ 2 ອຳແປ. ຈົ່ງຄິດໄລ່ຂະໜາດຂອງທົ່ງແມ່ເຫຼັກທີ່ສ້າງຂຶ້ນຈາກສາຍນຳໄຟຟ້າ ສາຍນຳໄຟຟ້າຮູບວົງໝູນເທົ່ານີ້ເນາະ ຮູບວົງໝູນ. ໃນຂໍ້ ກ ແມ່ນໃຫ້ຄິດໄລ່ທົ່ງແມ່ເຫຼັກຫັ້ນແຫຼະເນາະ ຢູ່ຈຸດໃຈກາງໂຄ້ງເນາະ ຈຸດໃຈກາງໂຄ້ງສາຍນຳໄຟຟ້າວົງໝູນ. ຂ ກໍຈະເປັນຢູ່ຈຸດໜຶ່ງ P ເນາະ ທີ່ຫ່າງຈາກຈຸດໃຈກາງໂຄ້ງສາຍນຳໄຟຟ້າວົງໝູນໃຫ້ເປັນໄລຍະ 80 ຊັງຕີ ກໍຄືຈຸດ P ຈຸດນີ້ເນາະ ຢູ່ຫ່າງຈາກຈຸດໃຈກາງ ອັນນີ້ເປັນໄລຍະ x 80 ຊັງຕີເນາະ ແບບນີ້. ອາຈານຈະແນະນຳເລີຍວ່າຢູ່ໃນຂໍ້ນີ້ແມ່ນມີໂອກາດອອກນ້ອຍຫຼາຍເນາະ ຢູ່ໃນຂໍ້ ຂ ເນາະ ໂອກາດອອກນີ້ນ້ອຍຫຼາຍ ເພາະວ່າຕົວສູດນີ້ບໍ່ເຄີຍໄດ້ໃຊ້ເລີຍເນາະ ຜ່ານມາກໍບໍ່ເຄີຍມີໃຊ້ເລີຍ ແຕ່ເນື່ອງຈາກມັນຢູ່ໃນພາກແມ່ເຫຼັກ ເຮົາກໍຕ້ອງໄດ້ໃຊ້ເນາະ ຄືຢູ່ໃນບົດຮຽນ ມ.7 ກໍຕ້ອງໄດ້ໃຊ້. ແຕ່ຢູ່ໃນນີ້ສູດອາດຈະຕ່າງຈາກ ມ.7 ໄປໜ້ອຍໜຶ່ງ ຄືອາຈານຄິດວ່າສູດໃນ ມ.7 ນີ້ມັນຍັງບໍ່ຖືກບໍ່ເນາະ ແລ້ວອາຈານຈະໄປຫາຈຸດອ້າງອີງມາຕື່ມ ຖ້າວ່າໃຜມີຂໍ້ຄົງຄ້າງໃຈໃນບົດເລກທີ່ຈະແກ້ຢູ່ໃນນີ້ເນາະ. ຄຳຖາມເພິ່ນໃຫ້ມາທຳອິດ ເຮົາຂຽນສິ່ງທີ່ຮູ້ກ່ອນເນາະ ຄືເສັ້ນເພິ່ນມີ n ເທົ່າ 15 ຮອບ ຈຳນວນຮອບ 15 ຮອບ ຈຳນວນຮອບເປັນ n ເນາະ 15 ຮອບ ແລ້ວກໍມີເສັ້ນຜ່າກາງເປັນ 120 ຊັງຕີ ກໍເປັນຕົວ d ເນາະ d ເທົ່າ 120 ຊັງຕີ. ເຮົາຈະຂຽນວ່າ d ເທົ່າ 120 ຊັງຕີ. ເຮົາຕ້ອງໄດ້ປ່ຽນຫົວໜ່ວຍຕົວນີ້ເນາະ ເປັນແມັດ ກໍອອກຢູ່ 1.2 ແມັດ ແບບນີ້. ເຮົາມີເສັ້ນຜ່າກາງແລ້ວກໍຈະມີຢູ່ ຄືລັດສະໝີເຮົາກໍຊອກໄດ້ຫັ້ນແຫຼະເນາະ ຈາກເສັ້ນຜ່າກາງ ແຕ່ວ່າເຮົາຍັງບໍ່ຂຽນໃສ່ສິ່ງທີ່ຮູ້ເທື່ອເນາະ ເຮົາຈະໄປຊອກຢູ່ໃນບົດແກ້. ບາດນີ້ມີເສັ້ນຜ່າກາງ ແລ້ວກໍຍັງມີກະແສໄຟຟ້າແລ່ນໃນວົງໝູນຫັ້ນແຫຼະເນາະ ເປັນ 2 ອຳແປ ກໍຄືມີ I ກະແສໄຟຟ້າ I ເທົ່າ 2 ອຳແປ ແນວນີ້. ບາດນີ້ເພິ່ນໃຫ້ຄິດໄລ່ຢູ່ໃນຂໍ້ ກ ຫັ້ນເນາະ ກໍຄືທົ່ງແມ່ເຫຼັກ B ຢູ່ຈຸດ O ອາດຈະໝາຍເປັນ BO ກໍໄດ້ເນາະ ອາດຈະໝາຍເປັນ BO ຊອກຫາ ຊອກຫາ ຢູ່ໃນຂໍ້ ກ ແມ່ນທົ່ງແມ່ເຫຼັກຢູ່ຈຸດ O ເນາະ ຢູ່ຈຸດໃຈກາງຫັ້ນແຫຼະ ຄືໃນວົງໝູນຕົວນີ້ເນາະ ໃນວົງໝູນຕົວນີ້ ແລ້ວມັນຢູ່ຈຸດໃຈກາງຂອງວົງໝູນ ຄືທົ່ງແມ່ເຫຼັກຢູ່ຈຸດໃຈກາງ. ຂ ກໍຈະເປັນທົ່ງແມ່ເຫຼັກຢູ່ຈຸດ P ເນາະ ຈຸດ P ທີ່ຫ່າງຈາກຈຸດ O ເປັນໄລຍະ x ຍັງຂາດສິ່ງທີ່ຮູ້ອັນໜຶ່ງຍັງບໍ່ໄດ້ຂຽນເນາະ. ດຽວອາຈານຈະຂຽນອີກ ຄ່າຂອງ P ຍັງບໍ່ໄດ້ຂຽນ ກໍຄື B ທົ່ງແມ່ເຫຼັກຂອງ P ຫັ້ນ ອອກ ຢູ່ຈຸດ P ຫັ້ນແຫຼະນະ ມັນອອກຄ່າເທົ່າໃດ ແຕ່ວ່າອາຈານລືມຂຽນຄ່າຂອງ P ເນາະ ຢູ່ໃນຂໍ້ ຂ ອໍ ມັນຢູ່ໃນຂໍ້ ຂ ນຳ ສະນັ້ນເຮົາຈະຂຽນຢູ່ໃນຂໍ້ ຂ ເລີຍ ໂດຍທີ່ເຮົາຮູ້ຢູ່ໃນຂໍ້ ຂ ແລ້ວວ່າ 80 ຊັງຕີຢູ່ໃນຂໍ້ ຂ ເນາະ. ນີ້ກໍຄືໄລຍະແຕ່ P ຫາ O ຫຼືວ່າເປັນ X ຫັ້ນແຫຼະເນາະ. ສະນັ້ນເຮົາຈະຂຽນວ່າ OP ເທົ່າ X ເທົ່າ 80 ຊັງຕີ ຫຼືເປັນແມັດກໍຈະເປັນ 0.8 ແມັດເນາະ ແບບນີ້. ສະນັ້ນຢູ່ໃນນີ້ກໍຈະໝົດປະມານນີ້ ຄືໃນສິ່ງທີ່ຮູ້ ໃນເງື່ອນໄຂທີ່ເຮົາຈະວາງມາ ໄປຢູ່ໃນບົດແກ້ເນາະ. ດຽວອາຈານຂຽນໄວ້ກ່ອນ. ບົດແກ້ ຄືແບບນີ້ນະ ໃນຮູບນະ. ທີ່ແທ້ມັນມີສູດໃນຂໍ້ ກ ນະ ເຮົາຊອກທົ່ງແມ່ເຫຼັກທີ່ຢູ່ຈຸດໃຈກາງ O ນີ້ມັນມີສູດຢູ່ແລ້ວເນາະ ມີສູດຢູ່ໃນປຶ້ມແບບຮຽນຢູ່ແລ້ວ ຄືສູດຕົວນີ້. ເຮົາໄປເບິ່ງສູດເລີຍເນາະ ຕົວນີ້ເນາະ ກໍລະນີເປັນຮູບວົງມົນ ຄືວົງມົນ ວົງມົນທີ່ເປັນວົງດຽວ ຈະເປັນສູດຕົວນີ້ ຢູ່ໃນໜ້າ 107 ຂອງປຶ້ມຊັ້ນ ມ.7 ຫັ້ນແຫຼະເນາະ ແລະ ໜ້າ 108. ຖ້າເປັນໜຶ່ງວົງ ວົງດຽວກໍຈະເປັນສູດຕົວນີ້ ແຕ່ຖ້າວ່າເປັນ 15 ໂວນ ຫຼືວ່າເປັນ n ໂວນ ກໍຈະເປັນຕົວ ກໍຈະຕື່ມຕົວ n ຂຶ້ນເທິງເນາະ ຈະຕື່ມຕົວ n ໃສ່ອີກ ເປັນຈຳນວນຮອບໃສ່ເທິງເນາະ. ອັນນີ້ກໍລະນີບໍ່ມີ n ແມ່ນໝາຍເຖິງໜຶ່ງຮອບ ແຕ່ຖ້າມີ n ກໍຄື n ຮອບ ຄືແບບນີ້. ຖ້າມີ n ກໍຄືເຮົາຈະໄດ້ໃສ່ n ຂຶ້ນໄປເນາະ n ຮອບ ໃສ່ສູດຕົວນີ້ ທົ່ງແມ່ເຫຼັກຈະເທົ່າມຸຍ ni ເນາະ ມຸຍ ni ສ່ວນ 2r 2r ແຕ່ວ່າຕົວມຸຍສູນເນາະ ຍັງມີຄ່າຂອງມຸຍສູນອີກ ກໍຄືຢູ່ໃນນີ້ ເຮົາຈະໄດ້ຂຽນໃນສິ່ງທີ່ຮູ້ອີກເນາະ ສິ່ງທີ່ຮູ້ອີກຄືຄ່າຂອງຄວາມຊື້ນໄຟຟ້າທາງແມ່ເຫຼັກຢູ່ໃນອາກາດບໍ່ຫຍັງນະ ເຮົາຕ້ອງໄດ້ຂຽນຕົວນີ້ມາ. ສະນັ້ນອາຈານຈະຍັດເອົາຫົວຂໍ້ລົງເນາະ ຈັກໜຶ່ງບັນທັດ ແບບນີ້ ກໍຄືຍັງຄ່າໃນສິ່ງທີ່ຮູ້ ກໍຍັງຄ່າຕົວນີ້ ຕົວມຸຍສູນ ຄືຄວາມຊື້ນໄຟຟ້າທາງແມ່ເຫຼັກ ອັນນີ້ຈະອອກຢູ່ 4 ປີເນາະ ຄູນ 10 ກຳລັງລົບ 7 ຫົວໜ່ວຍນີ້ອາຈານບໍ່ຄ່ອຍຈື່ດີນະ ນີ້ບໍ ຕໍ່ຮັນລີບໍ ບໍ່ແນ່ໃຈ ເຮົາຈະໄດ້ໄປເບິ່ງຄືນຢູ່ໃນປຶ້ມແບບ ມ.7 ເນາະ. ດຽວອາຈານຈະໄປໄລ່ໄປເບິ່ງດູ ມັນຈະຢູ່ໃນບົດທີເທົ່າໃດວະ ຮັນລີຕໍ່ແມັດເນາະ ເປັນຄ່າຕົວນີ້ ຄວາມຊື້ນໄຟຟ້າທາງແມ່ເຫຼັກ ຢູ່ໃນໜ້າທີ 104 ກໍຄືບົດທີ 12 ເນາະ ບົດທີ 12 ຄວາມຊື້ນໄຟຟ້າທາງແມ່ເຫຼັກເນາະ ສະພາບຊັກຊື້ນທາງໄຟຟ້າ ຄູນ ຮັນລີຕໍ່ແມັດເນາະ ຮັນລີຕໍ່ແມັດ. ສະນັ້ນໃນນີ້ກໍຈະອອກຢູ່ ຫົວໜ່ວຍກໍຈະຜິດໄປເນາະ ກໍຄືຖ້າບໍ່ຈື່ຄ່າຕົວນີ້ກໍໜ້າຈະແລ້ວໄປນຳຄືກັນ ເກມບໍ່ໄດ້ເນາະ ເປັນຮັນລີຕໍ່ແມັດ. ອັນນີ້ຄືຕົວຄ່າສະພາບຊັກຊື້ນທາງແມ່ເຫຼັກເນາະ. ໃນຂໍ້ ກ ກໍຈະສູດ ໂຕສູດເມື່ອກີ້ເຮົາເບິ່ງ ກໍຈະເປັນ ເຮົາຂຽນໃສ່ວ່າ ກ ເນາະ ແກ້ ແລ້ວກໍ ກ ຫຼືວ່າເຮົາອາດຈະຂຽນອັນນີ້ກ່ອນ ແກ້ນີ້ເຮົາອາດຈະໄປຊອກຫາ ຍັງບໍ່ເຂົ້າຂໍ້ ກ ເທື່ອເນາະ ຊອກຫາ r ລັດສະໝີເນາະ r ລັດສະໝີ ລັດສະໝີຂອງ ເພິ່ນເອີ້ນວ່າວົງຫຍັງ ວົງມົນເນາະ ວົງມົນເອົາ ໄດ້ຈາກນີ້ເນາະ ຈາກສູດ R ເທົ່າ ລັດສະໝີ R ຈະເທົ່າ D ສ່ວນສອງເນາະ R ຈະເທົ່າ D ສ່ວນສອງ ແຕ່ວ່າໃນນີ້ເພິ່ນໝາຍເປັນ R ໃຫຍ່ເນາະ ເຮົາກໍເລີຍມາໃຊ້ເປັນ R ໃຫຍ່ R ໃຫຍ່ເທົ່າ D ເສັ້ນຜ່ານກາງສ່ວນສອງກໍຈະໄດ້ຢູ່ D ຈະເປັນ 1.2 ເນາະ 1.2 ຫານສອງ ອອກຢູ່ 0.6 ເນາະ 0.6 ຜົນນັ້ນກໍຈະເປັນແມັດ. ອັນນີ້ຄືຄ່າຂອງລັດສະໝີໃນວົງມົນຫັ້ນ. ແລ້ວເຮົາຄ່ອຍໄປເຂົ້າຢູ່ໃນຂໍ້ ກ ເນາະ. ພໍໄປເຂົ້າຢູ່ໃນຂໍ້ ກ ແມ່ນ ເຮົາກໍຈະໃສ່ວ່າຊອກຫາເນາະ ທ່ອງແມ່ເຫຼັກຢູ່ຈຸດ O ນີ້ ຈາກສູດ ທ່ອງແມ່ເຫຼັກຢູ່ຈຸດ O ກໍຈະຕ້ອງເທົ່າໄປເປັນມວຍ NI ເນາະ ສ່ວນກັບ 2R. ເຮົາກໍມາເບິ່ງຢູ່ຕົວສູດຄິດໄລ່ເນາະ ເບິ່ງຢູ່ຕົວສູດຄິດໄລ່ ແມ່ນແລ້ວເນາະ ມວຍ NI ສ່ວນ 2R ຄືມີ N ນຳ. ບາດນີ້ຢູ່ບ່ອນນີ້ແມ່ນເຮົາກໍແທນຄ່າເລີຍເນາະ ແທນຄ່າ ຈະໄດ້ BO ຫັ້ນແມ່ນເທົ່າ ໜ່ວຍກໍຄື 4 ປີເນາະ ຄູນ 10 ກຳລັງລົບ 7 ແລ້ວກໍ N ແມ່ນ 15 ຮອບ ກໍຈະເປັນຄູນ 15 ແລ້ວກໍຄູນ I I ຄື 2 ອຳເປເນາະ 15 ຮອບກັບ 2 ອຳເປໃນນີ້ເນາະ N ແມ່ນ 15 ຮອບ I ແມ່ນ 2 ອຳເປ. ກໍຕໍ່ໄປ ກໍຈະສ່ວນໃຫ້ກັບ 2R 2 ຄູນ R R ຄື 0.6 ເນາະ 0.6 ອອກຢູ່ ມັນກໍຈະເປັນ ເຮົາກໍຈະຄັດຕົວທີ່ຄືກັນອອກກ່ອນ ຄືເລກ 2 ກັບ 2 ເນາະ 2 ກັບ 2 ໝົດໄປ ແລ້ວຍັງເຫຼືອ 4 ປີເນາະ 4 ປີ 4 ຄູນ 15 ເອົາເບິ່ງ ດຽວນີ້ຫານ 6 ອີກເນາະ ຈະໄດ້ຫານຍາວອີກ ເອົາເປັນວ່າ 4 ຄູນ 15 ກ່ອນເນາະ ເຮົາຈະເອົາ 4 ນີ້ຄູນ 15 ຈະໄດ້ຢູ່ 4 5 20 ແລະ 4 1 4 ເປັນ 6 ອອກ 60 ເນາະ 60 ຄູນ 10 ກຳລັງລົບ 7 ຍັງເຫຼືອເທົ່ານີ້ຢູ່ເທິງນະ. ບາດນີ້ຢູ່ລຸ່ມແມ່ນ ຍັງປີອີກເນາະ ຂໍອະໄພ ຍັງປີອີກ 60 ປີ ຄູນ 10 ກຳລັງລົບ 7 ແບບນີ້. ບາດນີ້ຢູ່ລຸ່ມກໍຈະເປັນ 1.2 ເຫຼືອ 0.6 ເນາະ ເຫຼືອ 0.6 ຄືເກົ່າ ເພາະວ່າ 2 ຄາບໄປແລ້ວ ເທົ່າໄປ ຈະວ່າແນວໃດ 60 ນີ້ເອົາເປັນ 6 ເລີຍເນາະ 6 ຄູນປີ ສ່ວນວ່າ 6 ຄູນປີ ເອົາເປັນອັນນີ້ 6 ຄູນປີແມ່ນ 6 ຄູນ 3.14 ແລ້ວກໍ 10 ກຳລັງລົບ 7 ນີ້ຍັງເຫຼືອເປັນລົບ 6 ເພາະວ່າເຮົາເອົາ 0 ຕົວໜຶ່ງຈາກເລກ 6 ເນາະ ເອົາ 0 ຕົວນີ້ໄປຄັດກັບກຳລັງລົບ 7 ຍັງເຫຼືອກຳລັງລົບ 6 ແລະ ສ່ວນໃຫ້ກັບ 0.6 ຄືເກົ່າ. ອັນນີ້ເຮົາກໍຄູນ ຕໍ່ໄປເຮົາກໍຄູນຕໍ່ເລີຍເນາະ ຈະເປັນ ຕ້ອງເປັນເລກຢູ່ຈຸດ O ນີ້ແມ່ນຈະໄດ້ 6 ຄູນ ຕິດເຄື່ອງຄິດເລກເລີຍເນາະ 6 ຄູນເທົ່າໃດ 314 3.14 ຈະອອກຢູ່ 18.84 ເນາະ 18.84 ຄູນ 10 ກຳລັງລົບ 6 ສ່ວນໃຫ້ກັບ 0.6 ອີກເນາະ ກໍເອົາຄ່າທີ່ ເຮົາຄູນຢູ່ນີ້ ໄປເທົ່າເນາະ ເທົ່າ ແລ້ວກໍເອົາໄປຫານກັບ 0.6 ເນາະ 0.6 ດຽວ 0.6 ຈະເທົ່າຢູ່ 31.4 ອອກຢູ່ 31.4 ຄູນ 10 ກຳລັງລົບ 6 ຫົວໜ່ວຍກໍຈະເປັນເທສລາເນາະ ຫຼືຖ້າເຮົາຊິເອົາຈຸດໜຶ່ງໂຕເນາະ ຖ້າຊິເອົາຈຸດໜຶ່ງໂຕເປັນ 3.14 ແບບນີ້ເນາະ ກໍທີ່ແທ້ກໍເອົາ 3.14 ແນວນີ້ເລີຍ ມັນກໍຈະຕົງກັບປີ ຄ່າປີເລີຍເນາະ 3.14 ຄູນ 10 ກຳລັງ ຄູນ 10 ກຳລັງລົບ ປ່ຽນຈຸດຂຶ້ນມາໜຶ່ງໂຕ ຈະເປັນລົບ 5 ແທນແບບນີ້ເນາະ ເທສລາກໍໄດ້. ສະແດງວ່າຄ່າປີນີ້ເຮົາບໍ່ຈຳເປັນຕ້ອງຄູນເລີຍເນາະ ພຽງແຕ່ວ່າເຮົາຄູນແບບນີ້ ອາຈານຈະຄູນຕົວເລກໃຫ້ງ່າຍຂຶ້ນ ເວລາເຮົາເຈີແບບນີ້ເນາະ ຢູ່ໃນຂັ້ນຕອນ ອາດຈະໝາຍວົງແດງໄວ້ ຢູ່ໃນຂັ້ນຕອນເທິງນີ້ເນາະ ຂັ້ນຕອນຢູ່ເທິງນີ້ເຮົາຈະຂຽນແບບ B ຢູ່ຈຸດ O ເທົ່າໄປ ກໍຄືຈະເປັນ 60 ປີເນາະ ຫານ 0.6 ເຮົາຈະເອົາ 60 ຫານ 0.6 ເລີຍ ຄືມັນຈະໄດ້ຢູ່ 60 ຫານ 0.6 ໄດ້ຢູ່ 100 ເນາະ 100 ສະນັ້ນ ຄືເຮົາຈະໄດ້ສອງຕົວນີ້ຫານກັນໄດ້ 100 ເນາະ ຕົວ 60 ກັບ 0.6 ນີ້ຫານກັນໄດ້ 100 ກໍຈະໄດ້ເປັນ 100 ປີຫັ້ນເນາະ 100 ປີຄູນ 10 ກຳລັງລົບ 7 ແບບນີ້ຫັ້ນແຫຼະ ຕົວນີ້ນະ. ສະນັ້ນອັນນີ້ໜ້າຈະງ່າຍກວ່າ ແລ້ວກໍ 100 ປີກໍຄື 10 ກຳລັງ 2 ກໍຈະເທົ່າຢູ່ ອັນນ່າ ປີເນາະ ຄູນ 10 ກຳລັງລົບຫຍັງ ກຳລັງ 2 ກັບ 7 ຍັງເຫຼືອກຳລັງ 5 ເນາະ ລົບ 5 ເນາະ ກຳລັງລົບ 5 ອັນນີ້ກໍໄດ້ເປັນປີ ປີກໍ 3.14 ກໍຈະອອກແບບບໍ່ໄດ້ຫານເລີຍເນາະ 3.14 ຄູນ 10 ກຳລັງລົບ 5 ເທສລາ ໃນນີ້ເລີຍ. ເຮົາຈະເກັບແບບຫານມາໝົດໂຕກໍໄດ້ເນາະ ແບບບໍ່ຫານກໍໄດ້ ມັນມີສອງແບບໃຫ້ເຮົາເລືອກເນາະ ມີສອງແບບໃຫ້ເຮົາເລືອກ ແຕ່ວ່າ ຄືອາຈານບໍ່ຢາກໃຫ້ສັບສົນ ຄືອາຈານຈະເອົາໂຕທີ່ງ່າຍສຸດຫັ້ນເນາະ ກໍຈະໄດ້ຢູ່ ເອົາໂຕທີສອງເນາະ ຈະເອົາໂຕທີສອງ ຕົວທີໜຶ່ງທີ່ເຮົາແກ້ເຮົາຫານມານີ້ກໍຄືລຶບອອກ ແລ້ວກໍອັນນີ້ກໍລຶບອອກ ຄືເຮົາບໍ່ເອົາເນາະ ມັນຍາວ. ສະນັ້ນເຮົາຈະເອົາຕົວນີ້ ຈະເອົາຕົວນີ້ໄປເປັນຕົວທີ່ເຮົາຈະແກ້ຕໍ່ເນາະ ຈະແກ້ຕໍ່ຈາກຂໍ້ອັນຊຸກຢູ່ເທິງຫັ້ນ ຊຸກຢູ່ເທິງເນາະ ແລ້ວເຮົາກໍຈະໄດ້ທົ່ງແມ່ເຫຼັກຢູ່ຈຸດ O ແມ່ນເປັນ 3.14 ຄູນ 10 ກຳລັງລົບ 5 ເທສລາ. ອັນນີ້ສະເພາະຢູ່ໃນຂໍ້ ກ. ບາດນີ້ໄປເບິ່ງຂໍ້ ຂ ເນາະ ເບິ່ງຂໍ້ ຂ ບາດນີ້ນະ ຈະເປັນ B ຂ ນີ້ເຮົາຕ້ອງຂຽນ ຂ ກ່ອນເນາະ ຊອກຫາ ຊອກຫາອັນນ່າ B ທົ່ງແມ່ເຫຼັກຢູ່ຈຸດ P ຫັ້ນເທົ່າໃດເນາະ ຈາກສູດ ຈາກສູດນີ້ ເຮົາມາເບິ່ງສູດໃນ ປື້ນແບບ ຄືສູດໂຕ 13.4 ເນາະ 13.4 ອັນນີ້ເນີ້ຍ ເປັນສູດທີ່ບໍ່ຄ່ອຍມີຄົນໄດ້ເບິ່ງເລີຍ. ອາຈານວ່ານັກຮຽນເກັ່ງທຸກຄົນນີ້ອາດຈະແກ້ຢູ່ໃນຊຸດຂໍ້ ຂ ນີ້ບໍ່ໄດ້ເນາະ ຖ້າບໍ່ຈື່ຕົວສູດນີ້ນະ. ອັນນີ້ຕົວສູດນີ້ກໍຈະເປັນ BP ເທົ່າອັນນ່າ ມວຍສູນ I R ກຳລັງສອງເນາະ R ກຳລັງສອງ ສ່ວນໃຫ້ກັບ 2 X ບວກ R X ບວກ R ກຳລັງສາມສ່ວນສອງເນາະ ກຳລັງສາມສ່ວນສອງ. ແຕ່ວ່າອາຈານ ຢູ່ໃນນີ້ອາຈານມີສອງວິທີທີ່ຈະແກ້ຢູ່ໃນແບບນີ້ເນາະ. ອັນທີໜຶ່ງກໍຄືເອົາຕາມສູດຕົວນີ້ເລີຍ, ອັນທີສອງກໍຄືເຮົາຈະເອົາຕາມສູດໃນຄວາມເປັນຈິງ ທີ່ເຮົາຈະເບິ່ງຕາມຮູບເນາະ ທີ່ເຮົາຈະເບິ່ງຕາມຮູບ. ເພາະວ່າ ຄືຢູ່ໃນຂໍ້ ກ ເນາະ ເຮົາຢາກຄິດໄລ່ທົ່ງແມ່ເຫຼັກ B ຢູ່ຈຸດໃຈກາງ O ຫັ້ນແຫຼະເນາະ. ຢູ່ຈຸດໃຈກາງ O ແມ່ນເຮົາຈະໄລ່ຈາກຂອບເນາະ ຈາກຂອບເທິງນີ້ ຫຼືວ່າຂອບບ່ອນໃດກໍໄດ້ ມາຫາຈຸດໃຈກາງ ມັນກໍຈະໃຊ້ໄລຍະຫ່າງເປັນ R ຫັ້ນແຫຼະເນາະ ໃຊ້ໄລຍະຫ່າງເປັນ R ໄລຍະຫ່າງເປັນລັດສະໝີໄປຄິດໄລ່. ແຕ່ຖ້າເຮົາຈະໄລ່ຢູ່ຈຸດ P ຄືເວລານີ້ຢູ່ຈຸດ P ແມ່ນເຮົາຈະໄລ່ ເຮົາຕ້ອງໄດ້ໄລ່ຂອບໄປຫາຈຸດ P ເນາະ ຂອບໄປຫາຈຸດ P ຄືໄລຍະຫ່າງຈະເປັນຂອບໄປຫາຈຸດ P ແລ້ວຂອບໄປຫາຈຸດ P ນີ້ ມັນຈະບໍ່ເທົ່າເນາະ ໄລຍະຫ່າງຄືຢູ່ໃນນີ້ນະ ຂອບໄປຫາຈຸດ P ນີ້ມັນຈະບໍ່ເທົ່າ x ບວກ r ແນ່ນອນເນາະ ມັນຈະບໍ່ເທົ່າ x ບວກ r ເພາະວ່າຖ້າເອົາ x ນີ້ແມ່ນບວກ r ຢ່າງດຽວນີ້ ມັນຈະບໍ່ເທົ່າຄ່າຢູ່ເທິງນີ້ ອາດຈະເປັນ y ຕົວຢ່າງເນາະ x ບວກ r ນີ້ບໍ່ເທົ່າ y ນີ້ ເພາະວ່າມັນເປັນຮູບສາມເຈສາກ ເປັນຮູບສາມເຈສາກ ມັນຈະອີງໃສ່ຫຼັກເກນປີຕາກໍ ແລ້ວມັນຈະບໍ່ເທົ່າເນາະ. ແຕ່ຢູ່ໃນນີ້ເພິ່ນເອົາສູດຕົວນີ້ມາ ອາຈານກໍຈະແກ້ແບບນີ້ກ່ອນ ແບບນີ້ຕາມສູດຕົວນີ້ກ່ອນເນາະ ເທົ່າມວຍ I r ກຳລັງສອງ ສ່ວນ x ບວກ r ກຳລັງສາມສ່ວນສອງເນາະ. ຖ້າອີງຕາມສູດຂອງເພິ່ນ ເຮົາກໍຈະໄດ້ຈາກສູດແມ່ນຈະເປັນ ທົ່ງແມ່ເຫຼັກຢູ່ຈຸດ P ນີ້ ເທົ່າໄປ ມວຍສູນ I ຍັງ N ອີກເນາະ N I r ກຳລັງສອງ ສ່ວນໃຫ້ກັບ 2 x ບວກ r ເນາະ ທັງໝົດ ແລະ ອັນນີ້ເປັນໄລຍະຫ່າງແຕ່ x ໄປຫາ x ກັບ r ອັນນີ້ຫ່າງກັນ ກຳລັງສາມສ່ວນສອງ ແບບນີ້ເນາະ ເຮົາກໍແທນເລີຍ ແຕ່ວ່າເນື່ອງຈາກມັນມີກຳລັງສາມສ່ວນສອງນີ້ ເຮົາຈະໄລ່ຍາກໜ້ອຍໜຶ່ງຢູ່ບ່ອນນີ້ເນາະ ອາດຈະໄດ້ຖອນຮາກຢູ່ບ່ອນນີ້ ກໍຈະເປັນ BP ເທົ່າກັບ 4 ປີ ຄູນ 10 ກຳລັງລົບ 7 ແລ້ວກໍຄູນ N ແມ່ນ 15 ຄູນ I ແມ່ນ 2 ຄູນ r ກຳລັງສອງ ໄລຍະຫ່າງລັດສະໝີກໍຄື 0.6 ເນາະ ຄູນ 0.6 ກຳລັງສອງ ລັດສະໝີມີກຳລັງສອງ ສ່ວນໃຫ້ກັບ 2 x ເນາະ x ກໍຄືໄລຍະແຕ່ P ຫາ O x ແມ່ນເທົ່າ 0.8 ເນາະ x ແມ່ນ 0.8 ຢູ່ນີ້ ສະນັ້ນ ກໍຈະໄດ້ເປັນ 0.8 ບວກ r ແມ່ນ 0.6 ເນາະ ແບບນີ້ ທັງໝົດກຳລັງສາມສ່ວນສອງ ເທົ່າໄປ ໃນນີ້ກໍເລກສອງກໍຈະເບິດ ເລກສອງກໍຈະເບິດໄປເນາະ ເລກສອງຈາກເທິງກັບລຸ່ມກໍຄືຕົວນີ້ ຄ່າເລກສອງກັບຄ່າເລກສອງ ເອົາເປັນວ່າເຮົາຄັດໃຫ້ມັນເບິດໄປ ສະນັ້ນເຮົາຈະໄດ້ຢູ່ເທິງກໍ 4 ຄູນ 15 ກໍຈະໄດ້ຢູ່ 60 ປີຄືເກົ່າເນາະ 60 ປີຄູນ 10 ກຳລັງລົບ 7 ແລ້ວກໍ 0.6 ກຳລັງສອງກໍເປັນ 6 6 36 ກໍຈະໄດ້ຢູ່ 36 ຄູນ 10 ກຳລັງລົບ 2 ກໍໄດ້ເນາະ ເຮົາຊິຫຍໍ້ເອົານີ້ກໍໄດ້ ແລະ ບາດນີ້ຢູ່ລຸ່ມຍັງເຫຼືອ 0.8 ບວກກັບ 0.6 ນີ້ຈະອອກຢູ່ 1.4 ເນາະ 1.4 ທັງໝົດນີ້ ເອົາ 1.4 ທັງໝົດກຳລັງສາມສ່ວນສອງ ກຳລັງສາມສ່ວນສອງກໍຈະເປັນ ຄືເຮົາມີສູດກຳລັງເນາະ ກັບສູດຮາກຂັ້ນສອງ ບາດນີ້ເຮົາຈະແກ້ຕໍ່ໃນຕົວເທິງກ່ອນເນາະ ກັບຕົວລຸ່ມເຮົາຈະປ່ຽນຈາກກຳລັງໄປເປັນເລກຮາກເນາະ 6 ປີນີ້ເອົາເປັນ 6 ຄູນ 30 ແບບວ່າ 60 ຄູນ 36 ກ່ອນເນາະ 60 ນີ້ເອົາຄູນ 36 ກ່ອນ ແລ້ວ 6 6 36 ຈື່ສາມໄວ້ເນາະ 6 3 18 ເປັນ 21 ເນາະ ແຕ່ວ່າມີສູນອີກ ແລ້ວກໍປີອີກ ຄູ ຄູນ 10 ກຳລັງ -7 ກັບ -2 ເປັນ -9 ເນາະ ບວກກັນເປັນ -9. ບາດນີ້ກຳລັງບວກກັນເປັນ -9 ແລ້ວເນາະ ຕົວ 1.4 ກຳລັງ 3 ສ່ວນ 2 ນີ້ກໍຈະເປັນສູດກຳລັງເນາະ ກໍຈະກາຍມາເປັນຮາກຂັ້ນ 2 ຂອງ 1.4 ທັງໝົດກຳລັງ 3 ແບບນີ້ເນາະ. ອັນນີ້ມັນມີສູດເລກກຳລັງຢູ່ໃນປຶ້ມຫັ້ນ ທີ່ເຮົາເຄີຍຮຽນຄະນິດສາດມາຢູ່ແລ້ວເນາະ ອາຈານຈະຂຽນໃສ່ນີ້ເອົາ ແບບຈະເປັນ ຖ້າເປັນ a ກຳລັງ n ສ່ວນ n ຕົວນີ້ເນາະ ກໍຈະໄດ້ເປັນຮາກຂັ້ນ 2 ຂອງ n ສ່ວນ a ກຳລັງ ຮາກຂັ້ນ 2 ຂອງ n a ກຳລັງ n ແບບນີ້ ມັນກໍເລີຍມາຕົກໃສ່ຮູບຮ່າງແບບນີ້ເນາະ. ດຽວນີ້ເຮົາກໍມາແກ້ຕໍ່ ເຮົາກໍຈະໄດ້ຄູນກຳລັງ 3 ເຂົ້າໄປ ຄູນກຳລັງ 3 ເຂົ້າໄປ ແລ້ວປີກກໍຈະໄດ້ຄູນເຂົ້າເນາະ ກໍຈະເປັນ 2160 ນີ້ຄູນ 3.14 ແລ້ວກໍຄູນ 10 ກຳລັງ -9 ເນາະ ສ່ວນໃຫ້ກັບ 1.4 ກຳລັງ 3 ນີ້ ເຮົາຈະໄດ້ໄລ່ຄູນ 3 ເທື່ອເນາະ 1.4 ກຳລັງ 3 ອັນນີ້ບໍ່ມີກຳລັງບໍ? ກຳລັງຢູ່ນີ້ເນາະ 3 ຈະເທົ່າຢູ່ 2.744 ເນາະ 2.744 ກໍຈະເປັນຮາກຂັ້ນ 2 ຂອງ 2.744 ແບບນີ້ ທັງລຸ່ມ. ແລ້ວເຮົາກໍຖອນຮາກອີກທີເນາະ ເຮົາກໍຈະຄູນຕົວເທິງ ແລ້ວກໍຖອນຮາກອີກ ຈະເປັນ b p ກໍຈະເທົ່າໄປຢູ່ ອັນນີ້ອາຈານຈະຖອນຕົວລຸ່ມກ່ອນເລີຍ ຮາກຂັ້ນ 2 ຂອງອັນນ່າ ຮາກຂັ້ນ 2 ຂອງຕົວນີ້ເນາະ 2.744 ເນາະ ຈະເປັນຮາກຂັ້ນ 2 ຂອງ 2.744 ອອກຢູ່ ເອົາເປັນຈຸດສອງຕົວກໍໄດ້ເນາະ 66 ກໍໄດ້ 1.66 ເປັນທາງລຸ່ມເປັນ 1.66 ທາງເທິງມັນຈະເປັນ 2160 ເນາະ 2160 ຄູນກັບປີກໍຄື 3.14 ອອກຢູ່ ບໍ່ມີຈຸດບໍ? ໂອ້ ອາຈານລືມພິມຈຸດເນາະ ພິມໃໝ່ 2160 ຄູນ 3.14 14 ກໍຈະເປັນ 6782.4 ເນາະ 6782.4 ຄູນ 10 ກຳລັງ -9 ອີກເນາະ ຄູນ 10 ກຳລັງ -9 ອີກ ຈະເທົ່າໄປຢູ່ ກໍຈະໄດ້ເອົາຄ່າຕົວນີ້ໄປຫານໃຫ້ກັບ 1.66 ເນາະ 1.66 ຈະອອກຢູ່ 4,000 ເນາະ 4,805 ນີ້ ຈຸດ 78 ຈຸດສອງຕົວກໍໄດ້ ຈຸດ 78 ຄູນ 10 ກຳລັງ -9 ອີກເນາະ. ຖ້າເຮົາຍັບຈຸດຂຶ້ນມາສາມຕົວເນາະ ເຮົາຍັບຈຸດຂຶ້ນມາສາມຕົວ ອັນນີ້ກໍອອກຄຳຕອບແລ້ວ ແຕ່ວ່າເພາະມັນເປັນຕົວເລກໃຫຍ່ຫັ້ນນະ ເຮົາຢາກຍັບເປັນ BP ນີ້ອອກເປັນ 4 ຈຸດເນາະ 085 ຕົວຢ່າງແບບນີ້ ເຮົາກໍຈະໄດ້ຄູນ 10 ເປັນ ຕື່ນກຳລັງ -3 ເຂົ້າໄປ ຈາກ -9 ເປັນ -12 ເນາະ -12 ເທສລາ ແບບນີ້. ອັນນີ້ແມ່ນກໍລະນີເຮົາໄລ່ຖົງແມ່ເຫຼັກຂອງຖົງແມ່ເຫຼັກຢູ່ຈຸດ P ເນາະ ຖົງແມ່ເຫຼັກຢູ່ຈຸດ P ຄືຈຸດ P ຫ່າງຈາກຈຸດໃຈກາງ O ໄລຍະນີ້ ແຕ່ຄືເພິ່ນຈະເອົາໄລຍະ R ນີ້ໄປບວກກັບ x ນີ້ R ບວກ x ນີ້ຢ່າງດຽວບໍ່ໄດ້ ເພາະວ່າອັນນີ້ເປັນໄລຍະຕັ້ງສາກນີ້ອາຈານ ຕາມຄວາມຈິງເນາະ ຕາມຄວາມຈິງ ເພາະວ່າເພິ່ນຈະໄລ່ຈາກຂອບ ໄລ່ຈາກຂອບນີ້ໄປຫາຈຸດທີ່ເຮົາຕ້ອງການ ທົ່ງແມ່ເຫຼັກນີ້ຈາກຂອບນີ້ຫ່າງຈາກຈຸດທີ່ເຮົາຕ້ອງການເປັນໄລຍະ ໄລຍະທີ່ເຮົາຈະໄລ່ ຕົວຢ່າງອັນນີ້ເປັນ R ໜ້ອຍ ເຮົາກໍຈະໄປໄລ່ແມ່ນຈະເປັນຕົວ R ໜ້ອຍ ຕົວນີ້ເປັນໄລຍະນີ້ ເຮົາຈະເອົາໄປໃຊ້ເນາະ. ແລະ ໃນນີ້ເພິ່ນຈະເອົາໃນສູດຫັ້ນລະ ໃນສູດໃນຂໍ້ ຂ ເພິ່ນເອົາ x ໄປບວກ r ເລີຍ ກໍຄືອາຈານວ່າບໍ່ແນ່ໃຈວ່າມັນຈະຖືກບໍ່ ຕາມສູດໃນພື້ນແບບ ແຕ່ໂອກາດທີ່ມັນຈະຖືກນີ້ ມັນຈະເປັນສູດທີ່ເຮົາຈະແກ້ຢູ່ໃນຂໍ້ ຂ ສູດຕໍ່ໄປນີ້ເນາະ. ຕົວຢ່າງອາຈານໝາຍອັນນີ້ເປັນ ໃນຮູບນີ້ເນາະ ອາຈານໝາຍເປັນຈຸດ A ເນາະ ຈຸດ A ຢູ່ເທິງນີ້ ພໍດີເພິ່ນຂີດເສັ້ນມາຮອດເທິງນີ້ ອັນນີ້ເປັນຈຸດ A ແລ້ວແຕ່ຈຸດ A ຫາຈຸດ P ນີ້ ແຕ່ຂອບຂອງວົງມົນຫັ້ນແຫຼະໄປຫາ P ແບບນີ້ ມັນເປັນໄລຍະ AP ເນາະ ໄລຍະ AP ທີ່ເຮົາຈະຕ້ອງຊອກ ເພາະວ່າ ຄືຂໍ້ ກ ຫັ້ນນະ ເຮົາຊອກອັນທົ່ງແມ່ເຫຼັກຢູ່ຈຸດໃຈກາງເນາະ ທົ່ງແມ່ເຫຼັກຢູ່ຈຸດໃຈກາງ ເຮົາກໍຈະໄດ້ເອົາໄລຍະແຕ່ A ໄປຫາ O ກໍຄືເປັນລັດສະໝີເນາະ ເປັນລັດສະໝີ R ເອົາ R ໄປໄລ່ເປັນໄລຍະຫ່າງ ຄືຕົວສູດຕົວນີ້ເນາະ ຕົວສູດຕົວນີ້ເປັນ R ໄປໄລ່ເປັນໄລຍະຫ່າງ. ແຕ່ຖ້າເຮົາຈະເອົາທົ່ງແມ່ເຫຼັກຢູ່ຈຸດ P ລະ ເຮົາຈະຕ້ອງໄດ້ເອົາໄລຍະແຕ່ຂອບໄປຫາ P ຕາມທີ່ອາຈານຄິດເນາະ ຂອບແຕ່ A ໄປຫາ P ກໍຄື ເຮົາບໍ່ຮູ້ຂອບແຕ່ A ໄປຫາ P ແຕ່ເຮົາຮູ້ວ່າ AO ມີເທົ່າໃດ OP ມີເທົ່າໃດ ກໍຄືໄລຍະນີ້ມີເທົ່າໃດເນາະ ອັນນີ້ຮູ້ ອັນນີ້ກໍຮູ້ ແລ້ວອັນນີ້ບໍ່ຮູ້ ຄືເຮົາຕ້ອງໄດ້ຊອກ ຊອກນີ້ເຮົາຮູ້ວ່າອັນນີ້ຕັ້ງສາກຢູ່ແລ້ວເນາະ ນີ້ຕັ້ງສາກຢູ່ແລ້ວ ແລ້ວກໍອີງໃສ່ຫຼັກເກນປີຕາໂກເລີຍ AP AP ກໍຈະເທົ່າ AP ກຳລັງສອງເນາະ ກໍຈະເທົ່າເປັນ AO ກຳລັງສອງບວກ OP ກຳລັງສອງແບບນີ້ ຕາມຫຼັກເກນປີຕາໂກ ຫຼືອາດຈະເປັນ AO ນີ້ກໍຄື R ກຳລັງສອງບວກ OP ກໍຄື x ກຳລັງສອງແບບນີ້ກໍໄດ້ເນາະ. ສະນັ້ນບໍ່ແມ່ນ R ບວກ x ລ້າໆ ມັນຈະເປັນ R ກຳລັງສອງບວກ x ກຳລັງສອງ ມີກຳລັງສອງຂຶ້ນມາອີກເນາະ. ສະນັ້ນໄລຍະຫ່າງເວລານີ້ກໍຄືຈະມີກຳລັງສອງ ແລະ ອາຈານຈະຂຽນຢູ່ນີ້ວ່າ ອັນນ່າ ຕາມຫຼັກເກນປີຕາໂກຂອງຮູບສາມໃຈສາກເນາະ ຫຼັກເກນປີຕາໂກຂອງຮູບສາມໃຈສາກເນາະ ມີ ໃນຮູບສາມໃຈສາກ ເຮົາຈະຂຽນຢູ່ນີ້ກໍໄດ້ ສາມໃຈສາກ AOP ກໍໄດ້ເນາະ AOP ແບບນີ້ກໍໄດ້ ຄືຮູບໃນນີ້ AOP ໃນນີ້ເນາະ ແລ້ວເຮົາກໍຈະໄດ້ສູດວ່າ ຈະໄດ້ສູດວ່າ AP ຫັ້ນແຫຼະ ຈຸດ AP ເນາະ AP ກຳລັງສອງນີ້ມັນຈະເທົ່າຢູ່ AO ເນາະ AO ກຳລັງສອງບວກກັບ OP ກຳລັງສອງແບບນີ້ ເຊິ່ງ AO ກໍຄື R ແລະກໍ OP ກໍຄື x ເຮົາກໍຈະໄດ້ເປັນ AP ກຳລັງສອງນີ້ເທົ່າໄປເປັນ R ກຳລັງສອງບວກ x ກຳລັງສອງແບບນີ້ເນາະ R ກຳລັງສອງບວກ x ກຳລັງສອງ ແລະ ໄລຍະຫ່າງກໍຈະເປັນຕົວນີ້ເນາະ ໄລຍະຫ່າງກໍຈະເປັນຕົວນີ້ ແຕ່ຢູ່ໃນນີ້ນະ ມີກຳລັງສອງເນາະ ເພາະມັນມີກຳລັງສອງ ໄລຍະ R ນີ້ເຮົາຈະເອົາ R ລ້າໆ ອາຈານບໍ່ແນ່ໃຈວ່າ ດຽວນີ້ໄລຍະ R ນີ້ມັນຈະເປັນ R ລ້າໆເນາະ ອັນນີ້ຍັງເປັນ R ທີ່ມີກຳລັງສອງຢູ່ ຖ້າເຮົາຢາກໄດ້ R ອອກຈາກຈຸດນີ້ຫັ້ນນະ ທີ່ບໍ່ມີກຳລັງສອງ ຄືເຮົາຈະໄດ້ເອົາຮາກຂັ້ນສອງເຂົ້າໄປເນາະ ເອົາຮາກຂັ້ນສອງເຂົ້າໄປ ເຮົາກໍຈະໄດ້ຢູ່ ຖ້າເປັນ AP ເນາະ AP ກໍຈະເທົ່າຢູ່ຮາກຂັ້ນສອງຂອງ R ກຳລັງສອງບວກ x ກຳລັງສອງນີ້ເນາະ x ກຳລັງສອງ ແບບນີ້. ອັນນີ້ຄືໄລຍະຫ່າງ. ສະນັ້ນໃນສູດນີ້ກໍຈະຕ່າງອອກໄປ. ອັນນີ້ກໍລະນີມີໃນສູດໃນປື້ມຕຳລານະ ມັນມີວົງ ມັນບໍ່ມີ n ກໍຄືມັນມີວົງດຽວ. ແຕ່ຖ້າຄຳຖາມຢູ່ໃນນີ້ມັນມີ 15 ວົງ ສີ່ຫ້າຮອບຫັ້ນແຫຼະເນາະ ສີ່ຫ້າວົງ ປິ່ນອ້ອມນີ້ສີ່ຫ້າວົງ ກໍຈະເປັນຕົວໃໝ່ຂຶ້ນມາ. ໄລຍະຫ່າງກໍ ຖ້າເພິ່ນຕ້ອງການເປັນໄລຍະຫ່າງແຕ່ຕົວ r ຕົວນີ້ເນາະ ດຽວອາຈານຈະລົງໄລ່ຕາມນີ້ເບິ່ງ. ໄລຍະຫ່າງແຕ່ ຂໍ້ ຂ ວິທີສອງເນາະ ອາຈານຈະຂຽນເປັນສີຟ້າເນາະ ວິທີສອງ. ວິທີສອງນີ້ ຈາກຊອກຫາອັນທົ່ງແມ່ເຫຼັກຢູ່ຈຸດ B ເນາະ ຈາກສູດທົ່ງແມ່ເຫຼັກຢູ່ຈຸດ B ກໍຈະເປັນສູດເກົ່າ ໜ່ວຍສູນ ແຕ່ວ່າອັນນີ້ມີ n ເນາະ ອາຈານໃຊ້ n ແລ້ວກໍຖືກແລ້ວ ໜ່ວຍສູນ n I r ກຳລັງສອງ ແຕ່ວ່າຢູ່ລຸ່ມນີ້ ຢູ່ລຸ່ມນີ້ກໍຈະເປັນສອງຄູນ ບ່ອນທີ່ວ່າເປັນໃນສູດເກົ່ານະ ບ່ອນທີ່ວ່າໃນສູດເກົ່າຈະເປັນ x ບວກ r ນະ x ບວກ r ນີ້ ຖ້າເປັນໄລຍະ ນີ້ເປັນໄລຍະແຕ່ x ບວກ r ຢ່າງດຽວ ມັນກໍຈະບໍ່ຖືກເນາະ x ບວກ r ຢ່າງດຽວກໍຈະບໍ່ຖືກ ກໍຈະເປັນໄລຍະ AP ເນາະ ໄລຍະແຕ່ A ໄປຫາ P ໄລຍະ AP ນີ້ກໍຈະເປັນຮາກຂັ້ນສອງຂອງ r ກຳລັງສອງບວກ x ກຳລັງສອງ ແບບນີ້ເນາະ. ແລ້ວເຮົາກໍຈະແກະອອກເປັນຄຳຕອບອັນໃໝ່ຂຶ້ນມາ ໄລຍະ r ນີ້ກໍຈະແກະອອກເປັນຄຳຕອບອັນໃໝ່ຂຶ້ນມາ ຫຼືວ່າອັນນີ້ຄື ເຮົາຈະຂຽນໄດ້ສູດໃໝ່ຄືຕົວນີ້ເນາະ x ກຳລັງ ດຽວອາຈານປ່ຽນກັນເນາະ x ກຳລັງສອງບວກ r ກຳລັງສອງ ທັງໝົດກຳລັງສາມສ່ວນສອງ ຕົວນີ້ບໍ? ອັນນີ້ອາຈານສົງໄສວ່າສູດນີ້ມັນຈະຖືກກວ່າ ດຽວມີຮາກຂັ້ນສອງອີກເນາະ ຮາກຂັ້ນສອງອີກ ແບບນີ້ ແຕ່ໃຫ້ອັນນ່າ ນັກຮຽນທຸກຄົນເນາະ ໄປລອງເບິ່ງ ໄປລອງເບິ່ງວ່າແບບນີ້ຖືກບໍ່ ຫຼືອາຈານແບບວ່າ ຫຼືໃນສູດນີ້ນະ ອາຈານອາດຈະເຫັນຕ່າງກັນວ່າຢູ່ໃນສູດນີ້ ຕົວ b ນີ້ຈະເທົ່າໄປ BP ນີ້ເນາະ ຈະເທົ່າໄປໃນສູດ ໜ່ວຍ NR ໜ່ວຍ NI ຄືເກົ່າຢູ່ເທິງນະ ຢູ່ເທິງເປັນໜ່ວຍ NI ຄືເກົ່າ ແຕ່ວ່າຢູ່ລຸ່ມແມ່ນສ່ວນ 2R ຄື 2R ລັດສະໝີອັນບ່ອນຕົວ R ນີ້ແຫຼະເນາະ ເປັນໄລຍະຫ່າງນີ້ກໍຄື AP ຫັ້ນແຫຼະເນາະ ເປັນໄລຍະຂອງ A ຫາ P ແລ້ວກໍໄລຍະຂອງ A ຫາ P ນີ້ແມ່ນກໍຈະເປັນຮາກຂັ້ນສອງຂອງ A ຫາ P ນີ້ກໍຈະເປັນຮາກຂັ້ນສອງຂອງ ດຽວກັບຄືນກ່ອນເນາະ ກໍຈະເທົ່າເປັນໜ່ວຍ NI ສ່ວນສອງ AP ນີ້ກໍຄືຮາກຂັ້ນສອງຂອງອັນນ່າ x ກຳລັງສອງບວກ r ກຳລັງສອງ ແບບນີ້ກໍໄດ້ເນາະ ກໍຈະມີປະມານຢູ່ແບບນີ້. ອໍ ສະແດງວ່າເຮັດໄປເຮັດມານີ້ມີສອງສູດ ສາມສູດຂຶ້ນມາ ແລ້ວທຸກທ່ານລອງເບິ່ງເນາະ ນັກຮຽນທຸກຄົນລອງໃຫ້ຂັນອະທິບາຍເບິ່ງວ່າ ມີຄວາມເຫັນແນວໃດກ່ຽວກັບສູດນີ້ ຫຼືຖ້າເຮົາໃຊ້ສູດໃນປື້ນເລີຍຖືກ ມັນກໍຈະເປັນຂໍ້ນີ້ເປັນຂໍ້ທີ່ແກ້ມາຢູ່ເທິງນີ້ເປັນຂໍ້ທີ່ຖືກຕ້ອງເນາະ ຈະປະມານນີ້. ສະນັ້ນ ໃນນີ້ອາຈານຈະໄປຫາຄຳຕອບ ຫາຄຳຕອບມາກ່ອນເນາະ ສອງສູດທາງລຸ່ມນີ້ອາຈານຈະໄປຫາຄຳຕອບແບບ ໄປເບິ່ງປື້ນແບບຕຳລາໄທບໍ່ຫຍັງ ວ່າສູດເປັນແນວໃດແທ້ ໃຫ້ແລ້ວຄ່ອຍມາອະທິບາຍຕື່ມກໍໄດ້ເນາະ. ໂອເຄ ແຕ່ວ່າອີກແບບໜຶ່ງກໍຄື ອີກອັນໜຶ່ງເນາະ ກໍຄືໃນອັນນ່າ ໃນຕົວຄຳຕອບຂອງບົດເສັງຂອງເພິ່ນທີ່ເປັນຄຳຕອບຂອງຂັ້ນແຂວງເພິ່ນທີ່ອອກບົດເສັງມາ ແລ້ວກໍເພິ່ນເຮັດຄຳຕອບມາ ແມ່ນໃນຕົວສູດນີ້ມັນຈະບໍ່ມີຮາກຂັ້ນສອງເນາະ ຈະເອົາຮາກຂັ້ນສອງອອກເລີຍ. ແບບນີ້ຈະເປັນ x ກຳລັງສອງບວກ r ກຳລັງສອງ ທັງໝົດກຳລັງສາມສ່ວນສອງ ຄືແບບນີ້ເລີຍເນາະ. ຄັນເປັນແບບນີ້ກໍຈະເປັນອີກແນວໜຶ່ງອີກ. ແລ້ວສູດເປັນແນວໃດແທ້ ເຮົາກໍລົງໄປເບິ່ງຕາມແຕ່ລະສະພາບເນາະ. ໂອເຄ ສະນັ້ນຢູ່ໃນຂໍ້ນີ້ກໍຈະໝົດປະມານນີ້ ເປັນສູດທີ່ຄ່ອນຂ້າງຍາກຢູ່ໃນຂໍ້ ຂ ທີ່ເຮົາບໍ່ຄ່ອຍໄດ້ຈື່ສູດໄປຄິດໄລ່ເລີຍເນາະ ກໍຈະປະມານນີ້. ແຕ່ວ່າອາຈານຈະລົງເລື່ອນແຕ່ເທິງນີ້ມາເນາະ. ທຳອິດເຮົາກໍຂຽນສິ່ງທີ່ຮູ້ ບົດແກ້ ເຮົາກໍເລີຍໄປຊອກຫາລັດສະໝີກ່ອນເນາະ ເພາະວ່າເຮົາຈະເອົາລັດສະໝີໄປຊອກຄ່າຂອງ ໄປ b ຫັ້ນແຫຼະ ຄ່າຂອງທົ່ງແມ່ເຫຼັກ. ສຳຄັນແມ່ນ ສຳຄັນກໍຈະເປັນຂໍ້ ຂ ຢູ່ໃນນີ້ ທີ່ສູດຄ່ອນຂ້າງສັບສົນເນາະ ສັບສົນ. ແຕ່ຖ້າອີງຕາມປຶ້ມແບບທີ່ເພິ່ນໃຫ້ມາ ເຮົາກໍເບິ່ງຕາມປຶ້ມແບບເລີຍເນາະ. ສະນັ້ນ ຖ້າອີງໃສ່ປຶ້ມແບບກໍຄືອັນນີ້ສູດທີ່ຖືກຕ້ອງແລ້ວ ຄືສູດທີ່ບໍ່ມີຫຍັງທີ່ຈະແບບວ່າບໍ່ຖືກຫັ້ນແຫຼະເນາະ ມັນຕ້ອງຖືກເທົ່ານັ້ນເນາະ. ຖ້າອີງຕາມປຶ້ມແບບຮຽນ ເພາະວ່າເຮົາມີແຕ່ສູດດຽວນີ້ ເຮົາຈະໄປໃຊ້ໃນການຄິດໄລ່. ແຕ່ວ່າຖ້າສູດເຮົາບ້ຽວໄປທາງອື່ນເນາະ ເຮົາປ່ຽນໄປທາງອື່ນ ເປັນສູດນີ້ບໍ່ ຫຼືອາດຈະເປັນສູດນີ້ບໍ່ ກໍຍັງບໍ່ແນ່ໃຈຊື່ໆ. ນີ້ ອັນນີ້ເປັນຂໍ້ຄິດຂອງອາຈານ ໃນໄລຍະຫ່າງຂອງສອງຕົວຢູ່ໃນທາງໃນນີ້ເນາະ ເປັນ r ກັບ x ນີ້ ມັນຈະບວກກັນລ້າໆບໍ ຫຼືມັນຈະມີກຳລັງສອງ ເຮົາມາແກ້ຢູ່ນີ້ອີກເນາະ ແຕ່ເປັນ ອາດຈະເປັນຂໍ້ຄິດເຫັນ